ອັນນີ້ກະເປັນສະຖານທີ່ພ້ອມພົງ ສະຖານທີ່ລົດໄຟນັ້ນເອງ. ປາດ ປະເທດໄທຈະແມ່ນຮຸ່ງເຮືອງແທ້ ມີທາງລົດໄຟລອຍຟ້າພຸ້ນໃດ໋ ເພິ່ນສ້າງແຕ່ປີໃດບໍ່ຮູ້. ສະບາຍດີທຸກຄົນ ມື້ນີ້ຕ້ອງມາພົບກັບບ່າວບົວ. ຫຼາຍໆທີ່ບ່າວບົວໄດ້ຍ່າງມາ ຈະມາເຫັນຈຸດນີ້ ຈັ່ງແມ່ນສວຍງາມອີ່ຫຼີ. ສະຖານທີ່ລົດໄຟຟ້າຢູ່ໃນໃຈກາງກຸງເທບ ນັ້ນກໍຄືສຸຂຸມວິດ. ເບິ່ງທາງໃດກໍເຫັນແຕ່ຕຶກສູງໆ ທຸກຄົນເອີຍ. ມີທັງລົດໄຟຟ້າລອຍຟ້າ ແລະ ພື້ນດິນ ທຸກຄົນເອີຍ. ລົດໄຟຟ້າເຂົາສ້າງແຕ່ປີໃດ ທຸກຄົນເອີຍ. ທັນສະໄໝອີ່ຫຼີ ການສັນຈອນໄປມາກໍສະດວກສະບາຍ. ໃນປະເທດໄທມີທັງຖະໜົນພື້ນດິນ ແລະ ທັງຖະໜົນລອຍຟ້າ. ບໍ່ແປກເລີຍວ່າຄົນຕ່າງຊາດມາທ່ຽວປະເທດໄທຫຼາຍໆຄົນ ຫຼາຍໆປະເທດທີ່ມາທ່ຽວປະເທດໄທ. ບ່າວບົວກໍມັກໃນປະເທດໄທ ສະອາດສະອ້ານ ເຫັນຕຶກສູງໆຫຼາຍໆບ່ອນທີ່ບ່າວບົວໄປ. ນັ່ງລົດໄຟກັບລົດຍົນອັນໃດທີ່ສະດວກທີ່ສຸດ? ບົວຕອບດ້ວຍຄວາມໝັ້ນໃຈເລີຍວ່າ ນັ່ງລົດໄຟທີ່ສະດວກສະບາຍທີ່ສຸດ. ໃສມາໃສກໍໄວເດ້ທຸກຄົນເອີຍ ເພາະວ່າປະເທດເພິ່ນທັນສະໄໝອີ່ຫຼີ. ເຖິງທີ່ວ່າເຮົາບໍ່ມີລົດສ່ວນຕົວ ແຕ່ເຮົາກໍບໍ່ຕ້ອງກັງວົນເລີຍ ເພາະວ່າປະເທດເພິ່ນມີລົດຫຼາຍໆ. ຄ່າລົດເລີ່ມຕົ້ນແຕ່ 8 ບາດເທົ່ານັ້ນ. ບ່າວບົວຊິພາທ່ຽວ.